ຊິ່ງຢູ່ໃນນີ້ຈະເປັນຢູ່ໃນຂໍ້ທີ 3 ຂອງບົດທີ 1 ຊັ້ນ ມ.7. ຢູ່ໃນຂໍ້ທີ 3 ນີ້ເຂົາບອກວ່າ ຈົ່ງຄິດລາຍແຮງບີບຂອງວົງໝູນທີ່ມີມວນສາມ. ອັນນີ້ເປັນຮູບວົງໝູນທີ່ມີມວນສາມ M ນີ້ເທົ່າກັບ 8 ກິໂລກຣາມ. ລັດສະໝີແມ່ນ 25 ຊັງຕີ. ອັນນີ້ລັດສະໝີເທົ່າກັບ 25 ຊັງຕີແມັດ ເທົ່າກັບ 25 ຄູນໃຫ້ 10 ກຳລັງລົບ 2 ແມັດ. ຕໍ່ໄປອີກ ເຂົາບອກວ່າ ປິ່ນດ້ວຍຄວາມເລັ່ງມຸມເທົ່າກັບ ອັນນີ້ ເອັບຊິລອນເທົ່າກັບ 3 ເຣດຽນຕໍ່ວິນາທີກຳລັງ 2. ຢູ່ໃນຂໍ້ນີ້ກໍງ່າຍໆ ບໍ່ໄດ້ຍາກ. ສຳລັບຢູ່ໃນຂໍ້ນີ້ ເຮົາຈະໄດ້ວ່າ ຈາກສູດທົນຄືນສູ່ເກົ່າ ເຮົາກໍຈະມີແຮງບີບເທົ່າກັບຫຍັງ? ເທົ່າກັບຄວາມແຮງ ຄູນໃຫ້ລັດສະໝີ ເທົ່າກັບໂມມັນຄວາມອື່ນຕື່ມ ຄູນໃຫ້ຄວາມເລັ່ງ. ຢູ່ໃນນີ້ເຮົາຮູ້ຫຍັງ? ເຮົາບໍ່ຮູ້ຫຍັງ. ອັນນີ້ຄົງຈະບໍ່ໄດ້ໃຊ້ ເຮົາກໍຈັດເອົາແຮງບີບຕົວນີ້ມາເທົ່າກັບໂມມັນຄວາມອື່ນຕື່ມຄູນໃຫ້ຄວາມເລັ່ງ ເພາະເຮົາຮູ້ຄວາມເລັ່ງ ຮູ້ໂມມັນຄວາມອື່ນຕື່ມ. ຢູ່ໃນນີ້ໂມມັນຄວາມອື່ນຕື່ມກໍລະນີ ອັນນີ້ເທົ່າກັບເທົ່າໃດ? ກໍລະນີນີ້ເປັນຮູບວົງໝູນເທົ່າກັບມວນສານຄູນໃຫ້ລັດສະໝີກຳລັງສອງ. ອັນນີ້ເຮົາກໍຈະໄດ້ວ່າແຮງບີບຂອງເຮົາເທົ່າກັບ m r ກຳລັງສອງຄູນໃຫ້ ອັນນີ້ ເອັບຊິລອນຄູນໃຫ້ຄວາມເລັ່ງ. ອັນນີ້ກໍແທນຄ່າ ທີ່ເຫຼືອກໍແທນຄ່າ. ເຮົາຈະໄດ້ວ່າແຮງບີບຂອງເຮົາເທົ່າກັບ ອັນນີ້ m ເທົ່າກັບເທົ່າໃດ? m ກໍຄືເທົ່າກັບ 8 ຄູນໃຫ້ລັດສະໝີ ລັດສະໝີເທົ່າກັບ 25 ຄູນໃຫ້ 10 ກຳລັງລົບ 2 ຢ່າລືມຂຶ້ນກຳລັງສອງ ຄູນໃຫ້ຄວາມເລັ່ງ ຄວາມເລັ່ງກໍຄື 3. ອັນນີ້ຈະເທົ່າ 8 ຄູນໃຫ້ 25 ຄູນໃຫ້ 25 ແລະ ຄູນ 3 ຄົງຈະເທົ່າກັບ 15 ແລ້ວກໍ 00 ຄູນໃຫ້ ອັນນີ້ຂຶ້ນກຳລັງຈະໄປຢູ່ 4 ກຳລັງ ເປັນຂຶ້ນກຳລັງລົບ 4 ຫຼືແຮງບີບຂອງເທົ່າກັບ 15 ຄູນ 10 ກຳລັງລົບ 1 ນິວຕັນແມັດ. ອັນນີ້ຈະເປັນຢູ່ໃນຄຳຕອບ.